ສະບາຍດີທ່ານຜູ້ຊົມທີ່ເຄົາລົບ, ນຳບັນດາທ່ານເຂົ້າມາສູ່ບັນຍາກາດໃນການແຂ່ງຂັນບານເຕະເປັບຊີລາວລີກ 1 ອາເວເນຍ ໃນເສື້ອສີສັງ ໝາຍແມ່ນທ່ານປະສານມິດ ແກ້ວເກິ່ງສະໄໝ. ສຳລັບຜູ້ກຳມະການຕັດສິນກໍຄືທ່ານຄຳສິງ ໄຊຍະ. ມາທີ່ໝາຍເລກ 10 ຈອງຈິນດີ ຈອງຈິນດີ ໂອ້ໂຫ ບານຫຼຸດໄປ ຈັງຫວະນີ້ຫຼອກຫຼໍ່ ຫຼອກຫຼໍ່ ຈັງຫວະນີ້ເຫຼືອແຕ່ປະຕູ ຮຽບຮ້ອຍ ໂກ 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 ຈຳປາສັກອາເວເນຍ ຈຳປາສັກອາເວເນຍໄດ້ປະຕູຂຶ້ນນຳໄປກ່ອນແລ້ວ 1 ປະຕູຕໍ່ 0 ຈາກຜູ້ຫຼິ້ນໝາຍເລກ 24 ກວຍເກັງ ໜູພັກດີ ໂອ້ໂຫ ຫຼຸດດຽວ ທີ່ວ່າຕ້ອງຊົມເຊີຍເນາະ ການໃຫ້ບານແທງບານຈັງຫວະນີ້ຫຼຸດດຽວໄປເລີຍ ສາມາດຫັກຫຼົບໄຊສະຫວາດ ສຸວັນນະໂຊກ ເຫຼືອແຕ່ປະຕູ ຈັງຫວະນີ້ບໍ່ເຮັດໃຫ້ຜິດຫວັງ ມາເບິ່ງຄືນຈັງຫວະນີ້ເນາະ ທີ່ວ່າສາມາດຫັກຫຼົບຜູ້ຮັກສາປະຕູໄຊສະຫວາດໄປໄດ້ ທີ່ວ່າແຜງຫຼັງນີ້ສອດເດ້ເນາະ ຖືກການແທງ ເຈີການແທງບານຈັງຫວະນີ້ ເບິ່ງຄືນຈັງຫວະນີ້ ຖືວ່າສາມາດຜ່ານໄປໄດ້ເລີຍ. ວ່າທາງຈຳ ດີຍາຂຶ້ນໄປຫາ ດີຍາໃຫ້ກັບທາງຄຳປານ ຫຼວງວິໄລ ດີຍາ ຄຳປານ ຄຳປານເຂົ້າມາຕັ້ງຫຼັກໄປທາງແດນກາງ ຈັງຫວະນີ້ແໜມໄກ່ຊິກຍ້ອຍໆ ຂຶ້ນມາທາງປີກຂວາ ທາງ ໂອ້ໂຫ ທາງໝາຍເລກ 14 ຜ່ານເຂົ້າໄປທີ່ແຖວສອງ ໄດ້ຍິງຈັງຫວະນີ້ ຕິດເຊັບ ໄດ້ໂມງຈັງຫວະນີ້ ຮຽບຮ້ອຍ ໂກ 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 ສາລະວັນຢູໄນເຕັດ ໂອ້ ກອງຊົມກອງເຊຍ ສາລະວັນຢູໄນເຕັດ ໄດ້ປະຕູຕີສະເໝີກັບທາງຈຳປາສັກອາເວເນຍໄປແລ້ວ 1 ປະຕູຕໍ່ 1 ຈາກຜູ້ຫຼິ້ນໝາຍເລກ 17 ອາວິໄລ ສີພາວັນ. ໂອ້ ຖືວ່າການເປີດບານຜ່ານບານໄປທາງປີກຈາກໝາຍເລກ 14 ເນາະ ຍຸນຊອກກັງ ຖືວ່າຕ້ອງຊົມເຊີຍເນາະ ຍຸນຊອກກັງ ສອງສາມຈັງຫວະຂຶ້ນມາ ຜ່ານບານມາຈັງຫວະນີ້ ມາທີ່ແຖວສອງ ໄດ້ຍິງແນ່ນອນ ແຕ່ວ່າຕິດເຊັບ ແຕ່ວ່າທາງທ່ານ ຫນວງເຂົ້າມາທາງແດນກາງ ໂຊ ເອົາເສຍກາງຂອງບານ ຈຳປາສັກໄດ້ບານແທງຂຶ້ນມາ ຈັງຫວະນີ້ຫຼຸດຂຶ້ນມາແລ້ວ ໂດມີຄຸງຂຶ້ນມາ ຫຼຸດຂຶ້ນໄປເປີດເກມຍິງ ຈັງຫວະນີ້ຮຽບຮ້ອຍ ໂກ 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 ຈຳປາສັກອາເວເນຍ ຈຳປາສັກອາເວເນຍໄດ້ປະຕູຂຶ້ນນຳຢູ່ໃນຊ່ວງທ້າຍເກມ ໃນນາທີທີ 86 ຈາກຜູ້ຫຼິ້ນໝາຍເລກ 24 ຄົນເກົ່າຄົນເດີມ ໂອ້ໂຫ ກອງຊົມກອງເຊຍ ຈຳປາສັກອາເວເນຍ ໄດ້ລຸກເຕັ້ນລຸກໂຄເລີຍເນາະ ຈາກຜູ້ຫຼິ້ນໝາຍເລກ 24 ກວຍເກັງ ໜູພັກດີ ຖືວ່າມີຄວາມໄວອີ່ຫຼີເນາະ ຕ້ອງຊົມເຊີຍກວຍເກັງ ຖືວ່າ ໂອ້ໂຫ ແຜງຫຼຸດທັງແຜງເລີຍເນາະ ຫຼຸດທັງແຜງ ບໍ່ເຮັດໃຫ້ເສຍໂອກາດ ຫຼຸດເຂົ້າມາ ໄປຈັງຫວະນີ້ຮຽບຮ້ອຍເນາະ ຫຼຸດທັງແຜງເລີຍເນາະ ສາມຄົນຖືກແທງລອດ ຕ້ອງຊົມເຊີຍບານລູກ ຈິດປະສົງ ຈິດປະສົງຈະແທງບານ ຈັງຫວະນີ້ຍັງບໍ່ຜ່ານ ສຸພະຈັນ ຕ້ອງສາດຍາວຂຶ້ນມາກ່ອນເນາະ ທາງຈຳປາສັກ ກວຍເກັງ ກວຍເກັງອີກແລ້ວ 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 ເກັງສ່ຳໃດມື້ນີ້ ເກັງອີກບໍ່ ໄປອີກບໍ່ ລູກທີສາມແລ້ວບໍ່ ສາມຂາຫຼອກ ໜຶ່ງ ສອງ ສາມ ສີ່ ຫຼຸດເຂົ້າມາໃນກອບເຂດໂທດ ກວຍເກັງ ພັກເຂົ້າມາ ຮຽບຮ້ອຍ ໂກ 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 ໂອ້ໂຫ ຈຳປາສັກອາເວເນຍ ໄດ້ປະຕູທີສາມ ຢູ່ໃນຊ່ວງທ້າຍເກມ ເປັນ 3 ປະຕູຕໍ່ 1 ໂອ້ ນາທີນີ້ຈັບຕາໃຜບໍ່ໄດ້ເນາະ ກວຍເກັງເອົາບໍ່ຢູ່ອີ່ຫຼີເນາະ ຈາກຜູ້ຫຼິ້ນໝາຍເລກ 10 ຍິງປະຕູຂຶ້ນໄປໝາຍເລກ 10 ເປັນຈອງຈິນລີ ຕ້ອງຊົມເຊີຍກວຍເກັງເນາະ ຖືວ່າ ເອົາ ກຳມະການເປົ່າໝາກຫວີດຍາວ ຈົບເວລາການແຂ່ງຂັນນະ ເປັນທາງຈຳປາສັກອາເວເນຍສາມາດເກັບໄຊຊະນະເໜືອສາລະວັນຢູໄນເຕັດໄປໄດ້ 3 ປະຕູຕໍ່ 1 ເຖິງວ່າທາງຈຳປາສັກອາເວເນຍໄດ້